ຍໍມືນົບຂອບຄຸນແດ່ ນີ້ເດີ ຂອບຄຸນ ຂອບຄຸນຫຼາຍໆເດີ. ເອົາ ນັ່ງລົງເນາະ ນັ່ງລົງກໍໄດ້ ຂອບຄຸນຫຼາຍໆເດີ ບັດນີ້ ຂອບຄຸນຫຼາຍໆເດີ. ໄດ້ແລ້ວ 1,000 ບາດ ຍໍມືຂຶ້ນ ຍໍມືແດ່ ຍຸງກັດບໍ່? ຍຸງກັດບໍ່ ນ້ອງຕຽງ? ເຂີນໆເນາະ. ສະບາຍດີ ສະບາຍດີພີ່ນ້ອງ. ເຂົ້ານຳບໍ່ນີ້ນະ? ເອົ້າ ສະບາຍດີເດີ ສະບາຍດີ FC ທຸກໆທ່ານ. ກ້ອງຈະລ້າງເຮືອນແມ່ເຖົ້ານີ້ພີ່ນ້ອງ ບ້ານນ້ອງຕຽງ ພີ່ນ້ອງ. ມື້ນີ້ມາແຕ່ພຸ້ນແຫຼະພີ່ນ້ອງເອີຍ EP ກ່ອນກໍໄປຖ່າຍເຂົາ ອັນ ຄອບຄົວນ້ອງບຸນຍູ້ ນ້ອງຍູ້ທີ່ວ່າບໍ່ມີພໍ່ແມ່ເນາະພີ່ນ້ອງ. ເອົາລົງໄປກະເດັກນ້ອຍຫຼາຍພີ່ນ້ອງ ກະຄລິບກໍຖືກປິດຄອມເມັນ ແລ້ວກະເພື່ອຊິໄດ້ໄປເປີດຄອມເມັນອອກໄດ້ກະຫຼາຍຊົ່ວໂມງເຕີບ ບໍ່ກ້າຖ່າຍເລີຍເນາະ. ບັດນີ້ບໍ່ໄດ້ຖ່າຍເລີຍ ມື້ກ່ອນກໍໄປເປັນສະພານບຸນຊື້ເຂົ້າຊື້ນ້ຳໃຫ້ ມອບໃຫ້ກັບລາວພີ່ນ້ອງ. ວ່າແລ້ວເຮົາໄປເບິ່ງບ້ານຟ້າເອົາ ໄປເບິ່ງບ້ານຟ້າເອົາເດີພີ່ນ້ອງເດີ ວຽກງານສະພານບຸນທີ່ມີເດັກນ້ອຍເຂົ້າຫຼາຍໆ ບ່າວຈ່ອຍຈະບໍ່ໄດ້ ຢ້ານ ບໍ່ໄດ້ຖ່າຍ ວ່າງານແບບປົກປ້ອງຊ່ອງເວັນເນາະ ວ່າຊັ້ນເນາະ ເພາະວ່າເຫັນຫຼາຍຊ່ອງປິວແລ້ວພີ່ນ້ອງຢ້ານ. ໜຶ່ງມາເງິນພ້ອມ ເງິນເອົາມາໂຊໜ້າຈໍມາຫຍັງນີ້ກະບໍ່ໄດ້ອີກ. ດຽວນີ້ຮູ້ສຶກວ່າ AI ມັນຈະກວດສອບແບບໃໝ່ເນາະ ເຮົາກໍເລີຍເນັ້ນບ້ານຟ້າຫຼາຍພີ່ນ້ອງ. ນະປັດຈຸບັນນີ້ວຽກງານສະພານບຸນຊ່ວຍເຫຼືອຄົນຍາກຈົນກໍຢູ່ບ້ານຟ້າເດີພີ່ນ້ອງເດີ. ມື້ນີ້ກໍເອົາໂທລະສັບມາຖ່າຍ ກ້ອງນ້ອຍກໍຢູ່ນຳນ້ອງໃຈພຸ້ນ ໃຫ້ນ້ອງໃຈຢືມໄປຖ່າຍລົງບ້ານຟ້າລາວພີ່ນ້ອງເອີຍ. ນີ້ເພິ່ນອອກໄປທາງບ້ານໜອງແດງ 2-3 ວັນແລ້ວເນາະ ມັນໄດ້ 4 ມື້ 4 ມື້ແລ້ວບໍ່? ນ້ອງໃຈເພິ່ນຢືມກ້ອງໄປຖ່າຍຢູ່ພຸ້ນ ອັນນັ້ນກະ ອື່ນກະຊິເອົານ້ອງເຮົາຊົນນະບົດຄືເກົ່າແຫຼະ. ແມ່ນແຫຼະ ແມ່ນ ກະເພິ່ນກະມາຫຼິ້ນນຳຍາດພີ່ນ້ອງພຸ້ນ. ມາຫຼິ້ນນຳຍາດ ແລ້ວກະເຮົາກະ ປ້າລຸງພຸ້ນຫັ້ນນະ ໃຫ້ເພິ່ນຢືມກ້ອງໄປຖ່າຍກ່ອນ ສະໜັບສະໜູນລາວພີ່ນ້ອງເອີຍ ໃຫ້ເພິ່ນມີລາຍໄດ້ ບໍ່ໄດ້ມີລາຍໄດ້ໃຫ້ນ້ອງ. ໄດ້ເດືອນລະ 100 ປາຍກໍເອົາ 100 ປາຍໂດລານີ້ພີ່ນ້ອງ ດີກວ່າບໍ່ໄດ້ຈັກກີບເນາະ. ແມ່ນ ດີກວ່າຄົນອື່ນມາຖ່າຍຟຣີໆ ແລ້ວກໍໄປ ອັນນັ້ນກໍຊ່ອຍລາວສ່ຳນັ້ນແຫຼະ. ສຸດກະໝູ່ໃຫ້ຢູ່ ໃສ່ບາດໃສ່ເບ ແລະຕໍ່ໄປກໍຢູ່ໃນວ່າຊິຂະຫຍັນສ່ຳໃດ ຊິດຸຊິໝັ່ນສ່ຳໃດ ເພາະວ່າເຂົາຍັງນ້ອຍພີ່ນ້ອງ ຖ້າໄປເຮັດແບບຈິງຈັງຫຼາຍກໍ ບໍ່ໄດ້ ບໍ່ໄດ້. ຊ່ວງນີ້ເຂົາກໍຢາກຫຼິ້ນອີກນະພີ່ນ້ອງເນາະ ກໍໄດ້ປະມານໜຶ່ງແຫຼະ. ຢູທູບກໍບໍ່ໄດ້ລົງເດ້ຊ່ວງນີ້ ຢູທູບລາວກໍດີໄດ໋ ໄດ້ເດືອນລະ 20 30 50 ໂດລາພຸ້ນ ແຕ່ລາວບໍ່ຄ່ອຍ ມັນຖ່າຍຍາກພີ່ນ້ອງ ມັນຕ້ອງຈິງຈັງຍາວໆຖ່າຍນະ ກໍເລີຍບໍ່ໄດ້ຖ່າຍ. ກ້ອງເພິ່ນກໍ ໂທລະສັບເພິ່ນກໍມີບັນຫາ ມື້ກ່ອນກໍໜ້າຈໍແຕກ ກໍບ່າວຈ່ອຍໄປປ່ຽນໃຫ້ພີ່ນ້ອງ. ໝົດ 800,000 ໝົດພັນກວ່າບາດ ກໍໄປປ່ຽນໃຫ້ເພິ່ນ. 800,000 800,000 850,000 850,000 ກໍໄປປ່ຽນໃຫ້ເພິ່ນ ແລ້ວມານັ່ງເຊົາເຮືອນເຂົາ ແມ່ເຖົ້າພຸ້ນ. ມື້ນີ້ເປີດຄລິບມາກັບບ່າວຈ່ອຍມີວຽກງານສະພານບຸນໃຫ້ເດີ ກັບຜູ້ໃຫຍ່ໃຈບຸນທາງເມືອງໄທພຸ້ນລະພີ່ນ້ອງ. ເພິ່ນຝາກເງິນມາຢາຍໃຫ້ນ້ອງໆ ເພິ່ນມີນ້ອງຕຽງ ນ້ອງນົກ ເຂົານ້ອງປ່ຽນ ນ້ອງວັກ ພີ່ນ້ອງເນາະ. ນ້ອງຕຽງນະ 1,000 ນ້ອງວັກ ເອີຍ ນ້ອງນົກກໍ 1,000 ນ້ອງນົກບໍ່ເຄີຍໄດ້ຈັກເທື່ອພີ່ນ້ອງ. ກໍດີໃຈນຳນ້ອງ ບັດນີ້ແຫຼະເພິ່ນຊິໄດ້. ໂອເຄເດີ ຄົນນີ້ນ້ອງນົກເດີພີ່ນ້ອງເດີ. ໃນຢູທູບກໍໄດ້ເຂົ້າຢູ່ເລັກໆນ້ອຍໆ ໃນບ້ານຟ້າກໍໄດ້ເຂົ້າຢູ່. ນ້ອງນົກ ສະບາຍດີ FC ແດ່. ສະບາຍດີ. ນ້ອງນົກບໍ່ຄ່ອຍໄດ້ມີ FC ຝາກຫຍັງມາໃຫ້ດອກພີ່ນ້ອງເອີຍ. ນ້ອງນົກກະຖ່າຍລາວກໍຈົນເກງໃຈພີ່ນ້ອງເອີຍ. ເຮັດຫຍັງນີ້ນະ? ເຮັດໜໍ່ໄມ້. ໜໍ່ໄມ້. ໂດຍ. ໂອ້ ມືດແທ້ວະ. ປອກໜໍ່ໄມ້ ໃຜໄປຫາລະ? ຮະ? ຂ້ອຍ. ວ່າດັງໆໜ່ອຍເດີ. ນ້ອງນົກໄປຫາເອງເນາະ? ໂດຍ. ມາແຕ່ຕັກນ້ຳແລ້ວມື້ນີ້ນະ? ໄປຕັກນ້ຳກັບໃຜເກາະ? ຕັກ ຕັກກັບນ້ອງຫຍັງ? ນ້ອງປານ. ອໍ ນ້ອງຕຽງກໍໄປນຳບໍ່? ໂດຍ. ໂອ້ ນີ້ພີ່ນ້ອງເພິ່ນຕັກ ໄປຫາໜໍ່ໄມ້ມາແລ້ວກໍໄປຕັກນ້ຳເດີພີ່ນ້ອງ. ຫາຢູ່ຫາກິນຊາວລາວພີ່ນ້ອງ. ແຕ່ ຫາໜໍ່ໝອກໜໍ່ໄມ້ ຫາຢູ່ຫາກິນ. ຝົນຕົກນ້ຳຫຼາຍເດ້ເນາະ. ນີ້ເວົ້ານຳອ້າຍນຳກ້ອງນີ້ນະ. ຝົນຕົກນ້ຳຫຼາຍເນາະ. ບໍ່ໄດ້ໄປສອນບໍ່? ບໍ່. ນ້ຳມື້ນີ້ຄືບໍ່ສອນ ບໍ່ມີປາບໍ່? ນ້ຳຂຸ່ນນີ້. ໂດຍ. ອໍ ປາບໍ່ຫຼາຍເນາະ. ບໍ່ມີປູບໍ່ມີປາພີ່ນ້ອງເອີຍ. ນີ້ດ້ານຫຼັງນີ້ກໍເຮືອນທ້າວຮຸ່ງພີ່ນ້ອງ ບ້ານທ້າວຮຸ່ງ ບ້ານທ້າວຮຸ່ງ. ບ້ານທ້າວຮຸ່ງນີ້ບ່າວຈ່ອຍເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນໃນບ້ານຟ້າດອກ ມາຊ່ອຍເພິ່ນ ຊື້ອຸປະກອນ ຊື້ທຸກຢ່າງມາໃຫ້ເພິ່ນ ແລ້ວກໍໃຫ້ເພິ່ນເຮັດເນາະ. ໄດ້ສ່ຳນີ້ແຫຼະພີ່ນ້ອງ ເຮົາກໍງົບບໍ່ຫຼາຍ. ຈັກໜໍ່ໄມ້ ຜ່າໜໍ່ໄມ້ ຊິແກງບໍ່ ຫຼືຊິຕົ້ມມື້ນີ້ ນ້ອງນົກ? ແກງຫຼືຕົ້ມ? ແກງ. ແກງ. ອາຍຸຈັກປີແລ້ວນ້ອງນົກນະ? 15. 15 ປີ ບໍ່ໄດ້ຮຽນໜັງສືເລີຍເດ້ເນາະ. ໂດຍ. ເວົ້າດັງໆເດີຫຼ້າເດີ ຄ່ອຍໆເວົ້ານະ. ໄມເໜັບຫົວກ້ອງກໍຍັງບໍ່ເຖິງ. ຈັກໜ້ອຍເຮົາຈະໄປຫານ້ອງຕຽງເພິ່ນ ດຽວເອົາໄປເຂົ້າຄລິບກັບນ້ອງຕຽງເພິ່ນ. ມື້ນີ້ມີ FC ຝາກເງິນມາໃຫ້ໄດ໋ ມື້ນີ້ໄດ໋. ດີໃຈຢູ່ບໍ່? ເອົາແລ້ວ ດີໃຈນະແມ່. ບໍ່ໄດ້ເຄີຍໄດ້ຫຍັງນຳໝູ່ເດ້ພີ່ນ້ອງ ເວລາມີຜູ້ໃຫຍ່ໃຈດີເພິ່ນຝາກມາໃຫ້. ດີໃຈຢູ່ບໍ່ ຊິໄດ້ເງິນເລີຍ? ດີໃຈ. ໃນນັ້ນລະບໍ່? ໜ້າສົງສານເພິ່ນ ເອົາເກີບກໍບໍ່ໃສ່ນັ້ນນີ້ເນາະ ເບິ່ງກ່ອນ ເປັນສາວເປັນແຊ້. ອ້າຍຈ່ອຍວ່າແຕ່ງຕົວງາມໆ ເຂົ້າຄລິບອ້າຍຈ່ອຍແດ່. ບໍ່ ໃສ່ເສື້ອງາມໆໄດ້ຢູ່ບໍ່? ແຕ່ງຕົວງາມໆ ຮະ? ບໍ່ມີເສື້ອ. ແທ້ຈິງລາວກໍໜ້າຕາພໍເບິ່ງແຫຼະພີ່ນ້ອງ ແຕ່ວ່າເພິ່ນບໍ່ຄ່ອຍມີເສື້ອຜ້າງາມໆໃສ່ນຳເຂົາເຈົ້າ. ໂທລະສັບມີບໍ່? ບໍ່ມີ. ບໍ່ມີເນາະ. ຢ້ານວ່າຫຼິ້ນໂທລະສັບຄືກັນ ບໍ່ໄດ້ຫຼິ້ນເນາະ. ເອົາເຂົ້າຄົນລະອັນກັນດີກວ່າເນາະພີ່ນ້ອງ. ດຽວຈະໄປຫານ້ອງຕຽງອີກ ເອົາມາຫານ້ອງອັນນີ້ກ່ອນພີ່ນ້ອງ. ນ້ອງຕຽງນ້ອງປ່ຽນແລ້ວມື້ນີ້ ນ້ອງສາວໆເພິ່ນໄດ້ ດີໃຈນຳນ້ອງໆເຂົາ. ອັນນີ້ນ້ອງນົກເດີພີ່ນ້ອງເດີ. ເທີກໍຍັງໂສດຢູ່ ເປັນສາວຊົນນະບົດ ໜ້າຕາດີເດ້ພີ່ນ້ອງເອີຍ. ຍັງບໍ່ມີແຟນເລີຍເນາະ? ໂດຍ. ຫຼືວ່າມີແລ້ວ? ບໍ່ມີ. ບໍ່ມີເນາະ. ດຸ ຕຳເຂົ້າກໍເກັ່ງພີ່ນ້ອງເອີຍ. ຜູ້ໃດຢາກໄດ້ເອົາໄປເປັນແຟນນີ້ ໂອ້ຍ ເຮັດກິນກໍໄດ້ເນາະ. ແກງໜໍ່ໄມ້ ແກງນີ້ກໍເປັນເນາະ. ບໍ່ນ້ອງຕຽງ ເອີຍ ນ້ອງນົກ ໄດ້ບໍ່ແກງໜໍ່ໄມ້? ໄດ້. ໄດ້ເນາະ. ແກງປາເດ້? ໄດ້ບໍ່ແກງປາ? ແກງໄດ້ໝົດເນາະ. ໂອ້ ສ່ຳນີ້ນີ້ແມ່ນເຂົາເລີ່ມສ້າງຄອບຄົວແລ້ວເດ້ ຢູ່ໃນຊົນນະບົດນີ້ ຄົນຊົນເຜົ່ານີ້ພີ່ນ້ອງ. ຢາກໄດ້ແລ້ວບໍ່ຜົວ? ຮະ? ຢາກໄດ້. ເອົາແລ້ວ ຄິດວ່າຍັງ ຢາກໄດ້ແລ້ວ. ໂດຍ. ຢ່າຟ້າວເອົາ 18 ປີກ່ອນ. ສ່ຳນີ້ນີ້ເຮັດເປັນສາວແລ້ວພີ່ນ້ອງ. ອັນນີ້ນ້ອງນົກພີ່ນ້ອງ. ໜໍ່ໄມ້ເພິ່ນ ໜໍ່ໄມ້ຫຍັງ ເອີ້ນໜໍ່ໄມ້ຈັງ? ບັງເກືອມ. ຮະ? ບັງເກືອມ. ເອົາ ບັງເກືອມ. ບັງເກືອມນີ້ແມ່ນໜໍ່ໄມ້ຫຍັງເດ້ເນາະ? ໜໍ່ໄມ້ພຸງບໍ່? ໜໍ່ໄມ້ພຸງໄມ້ພາງບໍ່? ນ້ອງນົກນີ້ເພິ່ນບໍ່ໄດ້ຄ່ອຍມີ FC ຝາກຫຍັງມາໃຫ້ດອກພີ່ນ້ອງ. ເຮົາຖ່າຍເພິ່ນກໍ ເຮົາກໍເກງໃຈນ້ອງເພິ່ນຢູ່ ກໍໃຫ້ເພິ່ນຢູ່ພີ່ນ້ອງ. ພໍໄດ້ຕື່ມບັດຕື່ມເບີເນາະ ກໍບໍ່ຄືແບບວ່າເພິ່ນເຫັນຜູ້ອື່ນພັດໄດ້ຫັ້ນນະພີ່ນ້ອງ. ກໍຄືວ່າແຫຼະ ດວງໃຜວາສະໜາມັນ ວ່າຊັ້ນຊະ. ເອົາ ເຮົາມາມື້ນີ້ກໍເປັນຕົວແທນໃຫ້ກັບຜູ້ໃຫຍ່ໃຈບຸນທາງເມືອງໄທເດີພີ່ນ້ອງເດີ. ເພິ່ນບໍ່ອອກນາມວ່າຢູ່ໃສເນາະ ເຮົາກໍລືມແລ້ວ ເພາະວ່າດົນ ເປັນຜູ້ໃຈບຸນເກົ່າ. ເມື່ອກ່ອນນີ້ເຄີຍເປັນສະພານບຸນໃຫ້ເພິ່ນນີ້ ສ້າງຕໍ່ເຕີມບ້ານໃຫ້ກັບນ້ອງໄນເນາະພີ່ນ້ອງເນາະ. ເພິ່ນເຄີຍຊ່ອຍເຫຼືອນ້ອງໄນ ຈື່ໄດ້ບໍ່ພີ່ນ້ອງ? ນ້ອງໄນ FC ຜູ້ໃຈບຸນເພິ່ນຄອຍຊ່ອຍເຫຼືອປະກອບເຂົ້າຝາບ້ານນຳກັນ ເນາະ ເພິ່ນໂອນມາຕອນນັ້ນກໍ 20,000 ພີ່ນ້ອງ ມາເຮັດ ແລ້ວກໍຫ່າງຫາຍກັນໄປເປັນປີພີ່ນ້ອງ ແລ້ວກັບມາອີກພີ່ນ້ອງ. ແລ້ວລະບໍ່? ຢູ່ນີ້ກ່ອນ ຢ່າພາໄປ ນັ່ງນີ້ກ່ອນເລີຍ. ແລ້ວມື້ນີ້ກໍເລີຍມາເປັນສະພານບຸນ ບຸນວາດສະໜາມີດີຕໍ່ກັນພີ່ນ້ອງ ຈະໄດ້ເປັນສະພານບຸນ ແລ້ວກໍຈັ່ງໄດ້ມາເຊື່ອມຕໍ່ກັນແບບນີ້ເນາະພີ່ນ້ອງເນາະ. ເອົາ ມື້ນີ້ກໍເພິ່ນຝາກມາກໍ 1,000 ບາດເດີພີ່ນ້ອງເດີ ມາມອບໃຫ້ກັບນ້ອງນົກ ນ້ອງນົກນີ້ ຍໍມືນົບຂອບຄຸນແດ່ ນີ້ເດີ ຂອບຄຸນ ຂອບຄຸນຫຼາຍໆເດີ. ນັ່ງລົງເນາະ ນັ່ງລົງກໍໄດ້ ຂອບຄຸນຫຼາຍໆເດີ ບັດນີ້ ຂອບຄຸນຫຼາຍໆເດີ. ໄດ້ແລ້ວ 1,000 ບາດ ຍໍມືຂຶ້ນ ຍໍມືແດ່ ແຄບ ນີ້ ໄດ້ແລ້ວ ເກັບໄວ້ບາດນີ້ພີ່ນ້ອງ. ນ້ອງນົກ ອັນ ໂຊເງິນຂຶ້ນແດ່ໜ້ອຍໜຶ່ງ ໂຊຂຶ້ນແດ່. 1,000 ບາດກໍໄດ້ 600,000 ກວ່າເດີ. ນ້ອງນົກໄດ້ເງິນນີ້ໄປເຮັດຫຍັງເນາະ? ໄປຊື້ຫຍັງ? ໄປຊື້ເຄື່ອງ ຊື້ເຄື່ອງ ເຄື່ອງແຕ່ງໜ້າແຕ່ງຕາໃຫ້ງາມໆເນາະ. ແຮ ຊື້ມາເດີ ແຕ່ງໜ້າເຂົ້າກ້ອງໃຫ້ຈ່ອຍງາມໆເດີ. ນຸ່ງເຄື່ອງງາມໆ ຈັກໂຕຈັກໃດ ສອງ ເນາະ. ກະເສື້ອຜ້າກະໂຕລະແສນເນາະ. ໂດຍ ໂຕ 80 ພຸ້ນແຫຼະເນາະ. ກັບແປ້ງເນາະ. ໄປແຕ່ງສວຍໆ ມື້ໜ້າເຂົ້າກ້ອງງາມໆ. ຍິ້ມໆແດ່ກວ່າເຮີ້ຍ ຄືໜ້າຊຶ້ງແທ້. ຍິ້ມແດ່ ໂອ້ ສວຍ. ຍິ້ມເດີ ເອົາຍົກຂຶ້ນ ເອົາຍົກເງິນຂຶ້ນແດ່. ເຫັນແລ້ວບໍ່? ດີໃຈນຳນ້ອງເພິ່ນ ຫຼາຍຄົນຢູ່ໄດ້ນະພີ່ນ້ອງເອີຍ. ບໍ່ຈັກຈະວ່ານ້ອງເຟືອງ ນ້ອງ ຟ້ຽວ ນ້ອງອັນນັ້ນກໍໄດ້ ເພິ່ນໂອນມາ 10,000 ພຸ້ນພີ່ນ້ອງ ໄປຢາຍໃຫ້ເບິດທຸກຄົນເລີຍເນາະ. ກໍຜູ້ໄດ້ໜ້ອຍໄດ້ຫຼາຍພີ່ນ້ອງເອີຍ. ໂອເຄ ບາຍບາຍ ບັດນີ້ອ້າຍໄປຫານ້ອງຕຽງກ່ອນ. ຂອບໃຈເດີບັດນີ້ ຂອບໃຈເດີ. ມື້ໜ້າລະຍິ້ມເຂົ້າກ້ອງອ້າຍດຸເດີ ຢ່າບູດເດີ. ຝົນກໍຕົກ ໂອ້ຍ ຖືກໄມ້ຂ້າພະເຈົ້າແລ້ວບາດນີ້. ຮະ? ຖືກໄມ້ແລ້ວ ຝົນຕົກແລ້ວ. ຢູ່ ຄົບໜ້າຄົບຕາ ຄົບໜ້າຄົບຕາ. ແມ່ເຖົ້າກໍຢູ່ເຮືອນ ຫຼານນ້ອຍກໍຢູ່ເຮືອນ. ຕິດແມ່ເຖົ້າຂະໜາດ ນັ່ງກໍນັ່ງເຟີແມ່ເຖົ້າ. ນ້ອງຕຽງນີ້ບໍ່? ກໍຄືຫັນຫຼັງ ໃຫ້ມັນຢູ່ຜູ້ດຽວມັນນະ. ຫັນຫຼັງຄື ຫັນຫຼັງໃສ່ກ້ອງຄືປີ້ງປານີ້. ຍັງເສື້ອກໍຍັງຕຸ້ມໄວ້ຢູ່. ເອົ້າ ອີ່ຫຼີເດ້ ກະຕິດຫຍ້ານະ ຕິດ ເອົາອອກຊະເສື້ອນະ ປິ່ນໜ້າມາພີ້ ມານີ້ ປິ່ນໜ້າມາພີ້. ປິ່ນໜ້າຫາອ້າຍໄວ້ ມັດພີ້ເນາະ. ຊິເຮັດຫຍັງສູ່ອ້າຍກິນມື້ນີ້? ຊິຕຳຫຍັງສູ່ກິນມື້ນີ້? ອໍ ເຊັກຊີອີ່ຫຼີ. ອ້າຍເຂົາປິ່ນຫາພຸ້ນ ເພິ່ນນັ່ງອັນນັ້ນນຳຫຍ້າ. ມາພີ້ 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 ມັນມືດ ມັນມືດ. ມາພີ້ ມາສະຫວັດດີ FC ຢູ່ພີ້. ມາພີ້ ມາພີ້. ຢ່າສູ່ຍິ້ມຫຼາຍຈົນ ສະບາຍດີລະແມ່. ສະບາຍດີ FC ນະ. ສະບາຍດີ. ຢູ່ກັບນ້ອງເນາະ ແບບ ຍາມທີ່ວ່າຊິເອົານ້ອງນົກມາກະຢ່າຊິເອົາເຂົ້າຄົນລະຊັອດກັນ. ນ້ອງນົກແລ້ວລຽບຮ້ອຍຈ້າ. ອັນນີ້ມາຫານ້ອງຕຽງອີກບາດນີ້ພີ່ນ້ອງ. ນ້ອງຕຽງກໍໄມ່ທຳມະດານະ ບໍ່ໄດ້ເຂົ້າກ້ອງດົນແລ້ວເດ້ນ້ອງ. ໄປໃສມາມື້ນີ້? ໄປຢູ່ເຮືອນ. ຢູ່ເຮືອນ ບໍ່ໄດ້ໄປໄຮ່ບໍ່ມື້ນີ້? ໂອ້ ບໍ່ໄດ້ໄປເສຍຫຍ້າ ບໍ່ໄດ້ໄປເຮັດຫຍັງເນາະ. ແລ້ວຊະ ອ້າຍຈ້ອຍບໍ່ໄດ້ກິນໝາກແຕງແລ້ວຊະເນາະ. ໝາກສາລີໄດ້ມີບໍ່ຢູ່ຫັ້ນ? ບໍ່. ຫຶ? ບໍ່ມີ. ບໍ່ມີໝາກສາລີ. ໝາກແຕງກະມີເນາະ ໝາກແຕງເນາະ ແຕ່ບໍ່ໄດ້ເອົາມາເນາະ. ຄືບໍ່ເອົາມາ ເອົາມາກິນ ມາຕຳກິນອີກ. ເຮົາວ່າມື້ນັ້ນຊິຕຳໝາກຫຸ່ງເນາະ. ເອົາມາບໍ່ໝາກຫຸ່ງ? ນາກ່ອນມັນແດດກ່ອນ ບໍ່ເຈີເອີຍ. ເອົາເວົ້າຫຍອກນ້ອງ ແບບວ່າບໍ່ໃຫ້ນ້ອງຕຳເຂົ້າປຸ້ນຫັ້ນນະ ຄືຊິເພິ່ນບໍ່ເຄີຍໄດ້ກິນ. ຕຳເຂົ້າປຸ້ນຈະ ຕຳສູ່ນ້ອງກິນນະ. ໃຫ້ນ້ອງຕຳນຳມັນແຊບເນາະ. ແຊບເດ້ ໃສ່ແປ້ງນົວບັກຫຼາຍໆເນາະ. ເອີຍນະ ເຈັບໝົດນຳມື້ນີ້ ກິນຕຳມາແຕ່ງແລ້ວໝົດນຳມື້ນີ້. ຖາມບໍ່ຈ້ອຍເພິ່ນ ໄປຕັກໃນນ້ຳມື້ນີ້. ໃສ່ຫຼາຍ ຕັກແລ້ວ. ເຂົ້າໄດ້ຕຳແລ້ວເຂົ້າ. ແນມເຂົ້າກ້ອງພີ້ໄດ໋ ຢ່າໄປແນມອອກພຸ້ນໄດ໋ ບໍ່ໄດ້ເຮັດ. ຍັງອັນ ຍັງຂີ້ອາຍຢູ່ເນາະ ຍັງອາຍກ້ອງຢູ່. ອໍ ແຕ່ງໂຕມື້ນີ້ສວຍແທ້ພີ່ນ້ອງ ຕົງກັບຄອນເຊັບທີ່ເຮົາຢາກໄດ້ຢູ່ ນຸ່ງສິ້ນ. ໃສ່ເສື້ອຍືດ. ບໍ່ໄດ້ເອົາກ້ອງໃຫຍ່ມາຖ່າຍເນາະ. ບ້າ ກະຊັ້ນແຮງງາມເດ້ນີ້ເດ້. ເງິນຊຸດກ່ອນນັ້ນນະ ອ້າຍມາໃຫ້ນະ ໝົດແລ້ວບໍ່? ໝົດແລ້ວ. ໝົດແລ້ວ. ໄປເຮັດຫຍັງກໍ? ຊື້ເຂົ້າ. ເອົາ ຊື້ເຂົ້າບໍ່? ເຂົ້າເປືອກນີ້ໝົດແລ້ວ ເຂົ້າໄຮ່ນະ ໝົດແລ້ວເຂົ້າໄຮ່ນະ. ໂອ້ ໂອ້ ກິນເຂົ້າຊື້ແລ້ວເນາະ ກິນເຂົ້າສານຊື້ແລ້ວ ບໍ່ໄດ້ກິນແລ້ວເຂົ້າໄຮ່ນະ ໝົດແລ້ວເນາະ. ໂອ້ ໂອ້ ໂອ້. ຍຸງກັດບໍ່? ຍຸງກັດບໍ່ນ້ອງຕຽງ? ເຂີນໆເນາະ ເຂົ້າຜູ້ດຽວເນາະ. ມີໝູ່ເຂົ້ານຳໃຄແດ່ເພິ່ນວ່າ. ຢ່າງໜ້ອຍກໍໃຫ້ຂ້ອຍເຮັດຫັ້ນເຮັດນີ້ໃຄແດ່ ໄປຕັກນ້ຳໄປຕັກໃນ ມາບໍ່ທັນຊ້ຳ ເພິ່ນໄປຕັກນ້ຳເພິ່ນ. ໜຶ້ງເຂົ້າກະ ໜຶ້ງບໍ່ເຂົ້າ? ໜຶ້ງແລ້ວ. ໂອ້ ໜຶ້ງໄວແທ້ເນາະ ໜຶ້ງຕາແວ່ນຕາເວັນນັ້ນເລີຍເດ້ພີ່ນ້ອງເອີຍ. ແມ່ເຖົ້າກິນແລ້ວເນາະ ແມ່ເຖົ້າ. ນ້ອງຕຽງໄດ້ເງິນຊຸດນີ້ຊິໄປເຮັດຫຍັງອີກ ໄດ້ເງິນຊຸດນີ້? ຊື້ເຄື່ອງ ຊື້ສະບູ. ຊື້ຫຍັງເກາະ? ຊື້ເຄື່ອງ. ຊື້ເຄື່ອງນຸ່ງ ຊື້ສະບູ. ເຂົ້າເດ້ຊະ ບໍ່ຊື້ບໍ່ເຂົ້າ? ຊື້ແລ້ວ. ຊື້ແລ້ວເນາະ. ງວດນີ້ເປັນຂອງฉัນເດ້ ງວດນີ້ເນາະ. ງວດກ່ອນໃຫ້ຊື້ເຂົ້າໃຫ້ຍາຍກິນແລ້ວ ງວດນີ້ເປັນຂອງฉัນເດ້ເພິ່ນວ່າ. ງວດກ່ອນແມ່ນ FC ໄດ້ໃສ່ເກາະ ງວດກ່ອນ. ລືມແລ້ວເນາະ. ງວດ ແມ່ນລະ ບ້ານຟ້າໝົດ. ອັນນີ້ກະບ້ານຟ້າແດ່ ຊ່ອງແດງແດ່. ດີໃຈນຳນ້ອງໆ ພີ່ນ້ອງທີ່ໄດ້ມີ FC ເພິ່ນເມດຕາ ເຮົາກໍດີໃຈນຳ ໃຫ້ກຳລັງໃຈເນາະ ນ້ອງຕຽງເນາະ. ບາດນີ້ຕັ້ງໃຈເດີ ອອກຄລິບຊ່ອງອ້າຍເດີ ເດີ ເຮັດງາມໆ ແລ້ວກະແນມກ້ອງດຸໆ. ໂດຍ ບາດນີ້ ໂດຍ ໂດຍ ບາດນີ້ ໂດຍ. ເອົາ ໃຜເອີ້ນເຈົ້ານີ້? ງົວກໍພໍງົວເນາະ. ໂອເຄ ພີ່ນ້ອງ ແລະເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນທາງເມືອງໄທເດີພີ່ນ້ອງເດີ ທາງບຸລີລັມ ສີສະເກດ ສຸລິນເຮົາພຸ້ນແຫຼະ FC ເພິ່ນກໍມາທາງພຸ້ນແຫຼະພີ່ນ້ອງ. ເພາະວ່າເພິ່ນກໍບໍ່ໄດ້ປະສົງອອກນາມເນາະ ວ່າຢູ່ໃສພີ່ນ້ອງ ເປັນຜູ້ໃຫຍ່ໃຈບຸນເກົ່າຂອງບ່າວຈ້ອຍພີ່ນ້ອງ. ເມື່ອກ່ອນກໍເຄີຍຊ່ວຍເຫຼືອນ້ອງໄນ ແລະເຄີຍໄປຢາຍໃຫ້ກັບເຂົານ້ອງວຽງ ໝູ່ນ້ອງວຽງນາງຫຍັງກໍໃຫ້ ນ້ອງຫຍັງກໍເອົາຜົວນະ ນ້ອງງາມ ນ້ອງງາມ ເຄີຍໄປເປັນສະພານບຸນໃຫ້ ເຄີຍໄປເປັນສະພານບຸນໃຫ້ເພິ່ນ ແລ້ວກໍນ້ອງສີດາຕອນນັ້ນເນາະ. ເພິ່ນກໍຍັງຄິດຮອດຄິດເຖິງນ້ອງສີດາຢູ່ໄດ໋ ເພິ່ນວ່າຖາມຂ່າວ ຖາມຂ່າວຢູ່. ເປັນສະພານບຸນໃຫ້ກັບນ້ອງຈ້ອຍ. ນ້ອງສີດາຢູ່ໄກຂະໜາດພີ່ນ້ອງ ກາຍບ້ານນ້ອງບຸນຍູ້ໄປ ນ້ອງຍູ້ທີ່ບ່າວຈ້ອຍໄປຊ່ວຍເຫຼືອ ແລ້ວກໍລຳບາກກວ່າໝູ່ອີກ ໄກກວ່າໝູ່ ລຳບາກກວ່າໝູ່ ເຮົາກໍໄປບໍ່ຮອດບໍ່ເຖິງພີ່ນ້ອງ. ໂອເຄລະ ມື້ນີ້ມາເປັນສະພານບຸນມອບເງິນໃຫ້ກັບນ້ອງຕຽງ 1000 ບາດເດີພີ່ນ້ອງເດີ. ໃຫ້ມັນຊ້ອນກັນເດີ ກໍໄດ້ 60,000 ກວ່າ ໄດ້ 600,000 ກວ່າເດີພີ່ນ້ອງເດີ. ເອົາ ຍໍມືນົບຂອບຄຸນແດ່ ຂອບຄຸນຫຼາຍໆເດີ ຂອບຄຸນຫຼາຍໆເດີ ທີ່ຊ່ອຍນ້ອງຕຽງ ທີ່ຊ່ອຍນ້ອງຕຽງ. ນັ້ນລະບໍ່. ຈັບເອົາ ຍົກຂຶ້ນແດ່ ຍົກຂຶ້ນແດ່. ຄືລະ ຄືລະ ຄັນເອົາໄປ ເອົາຊຸດນີ້ລະໄປຊື້ເຄື່ອງເສີມສວຍຕົວເອງເນາະ. ໂອເຄ ໂອເຄ. ອ້າວ ພີ່ນ້ອງ ບາດນີ້ມາ ພໍດີນ້ອງນົກຍ່າງມາພີ້ພໍດີ ເກົາຫຍັງນົກ ນົກແງກນີ້ ຮີນຄົບບໍ່? ຮີນແລ້ວພາສາຊຸມເຈົ້າເອີ້ນຫຍັງຮີນນີ້? ຮະ? ອາຍື ອາຍື. ເອົາ ບັດຍຸງເດ້ຊະ? ຍຸງ ຣະຍອງ ຣະຍອງ. ອາດຊິວ່ານຳຄືກັນລະມັ້ງ. ນີ້ສອງສາວເພິ່ນຄົບໜ້າຄົບຕາເນາະພີ່ນ້ອງເນາະ ຈະໄດ້ມອບໃຫ້ຄົນລະພັນເລີຍເດ້ ໃຫ້ຄົນລະ 1000 ບາດ ຈະໄດ້ເປັນລວມ 2000 ແລ້ວ. ສາວໆເພິ່ນກໍຊິອອກໄປເສີມສວຍ ໄປແຕ່ງໂຕ ໄປຊື້ເສື້ອຜ້າແຫຼະພີ່ນ້ອງ. ໄດ້ເສື້ອຜ້າຜູ້ລະຊຸດສອງຊຸດກໍດີໃຈແລ້ວພີ່ນ້ອງ. ດີໃຈບໍ່ນ້ອງນົກ ໄດ້ເງິນແລ້ວ? ດີໃຈ. ນ້ອງຕຽງເດ້? ດີໃຈ. ໄດ້ໝູ່ແລ້ວບໍ່ເຂີນປານໃດແລ້ວເນາະ ບັດນີ້ເນາະ. ສວຍເດ້ສອງສາວນີ້ພີ່ນ້ອງ ສວຍງາມແບບບ້ານໆເພິ່ນເນາະ ແບບບ້ານໆວ່າຊັ້ນສາ ບໍ່ໄດ້ຕົບບໍ່ໄດ້ແຕ່ງ ງາມແບບສາວບ້ານເຮົາວ່າຊັ້ນສາພີ່ນ້ອງ. ກໍດີອົກດີໃຈນຳນ້ອງໆເພິ່ນ. ຝົນຢຸດຕົກ ທາງແຫ້ງນີ້ກໍອອກໄປແລ້ວເນາະ ອອກໄປຊື້ແລ້ວເນາະ. ເອົາລະພີ່ນ້ອງ ຄລິບນີ້ເຮົາກໍຈະຈົບໄວ້ສ່ຳນີ້ກ່ອນພີ່ນ້ອງ ພົບກັນໃໝ່ໃນ EP ໜ້າເນາະ. ຂໍຂອບບຸນຂອບຄຸນຜູ້ໃຫຍ່ໃຈບຸນຫຼາຍໆເດີ ທີ່ໃຫ້ບ່າວຈ່ອຍເປັນສະພານບຸນໃນຄັ້ງນີ້. ຂໍໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງ ເດີນທາງຕະຫຼອດປອດໄພເດີ. ເອົາ ເຮົາທັງສາມຂໍກ່າວຄຳວ່າສະບາຍດີ. ສະບາຍດີບາດນີ້ ສະບາຍດີ ສະບາຍດີ ບາຍບາຍ ບາຍບາຍເພິ່ນນະ. ແນ່ ສ່ຳນາງງາມເນາະ ຄວັກມາໂບກມືເລີຍ.